ສະບາຍດີພີ່ນ້ອງ, ດຽວນີ້ກະມີຢູ່ 6 ໂມງຕອນເຊົ້າ. ມື້ວານນີ້ເຮົາກະໄດ້ມາເຊົ່າໂຮງແຮມໂຊກໄຊພອນ ຢູ່ບ້ານສີບຸນເຮືອງ. ອັນນີ້ກະເປັນໂຮງແຮມທີ່ເຮົາເຄີຍໄດ້ມາເຊົ່າ ອັນຊຸດກ່ອນເຮົາມາເນາະ, ຄືນໜຶ່ງ 300,000 ກີບ ຕົກມາເປັນ 13 ໂດລາ. ຫ້ອງນີ້ກະໂອເຄເນາະ, ເພິ່ນກະມີເບິດທຸກສິ່ງທຸກຢ່າງ, ມີໂຕະຕັ່ງ ແລ້ວກະຕຽງນອນ ແລ້ວກະຫ້ອງນ້ຳ ແລ້ວກະມີທີວີ ມີບ່ອນໄວ້ເຄື່ອງ ກະໂອເຄເນາະ, ສົມລາຄາດີ. ເຮົາກັບມາເຊົ່າຢູ່ນີ້ ເພາະວ່າແຕ່ກີ້ເຮົາໄດ້ມາເຊົ່ານີ້ ເຮົາກະວ່າໂອເຄເນາະ, ເຮົາກະມັກ. ໂອເຄ ອັນນີ້ເຮົາຊິອອກໄປທາງນອກພຸ້ນເນາະ, ໄປເບິ່ງບັນຍາກາດວ່າ 6 ໂມງຕອນເຊົ້າເປັນແບບໃດ. ທາງນອກໂຮເທວນີ້ກໍຊິເປັນແບບນີ້ເນາະ. ດຽວນີ້ເຮົາບໍ່ຢາກເວົ້າແຮງຫຼາຍ ເພາະວ່າບາງຄົນເພິ່ນອາດຍັງນອນຢູ່ເນາະ. ທາງພີ້ກໍເປັນໂຮເທວ ແລ້ວກໍທາງພີ້ຊິເປັນບ່ອນເຊັກອິນ. ອັນນີ້ກໍຊິເປັນບ່ອນໄປຊັ້ນເທິງ. ເພິ່ນມີຕະຫຼາດນ້ອຍ. ສະບາຍດີ. ແລ້ວກະທາງພີ້ເພິ່ນກະມີຫຼາຍຫ້ອງເນາະ, ທາງພີ້ມີຫຼາຍຫ້ອງ. The last couple day ທີ່ເຮົາມາປະເທດລາວຫັ້ນ ເຮົາກໍໄດ້ໄປເຊົ່າຢູ່ແດນສະຫວັນໂຮເທວ ໃກ້ສະໜາມບິນວັດໄຕ. ແລ້ວບັດນີ້ເຮົາກໍໄດ້ຍ້າຍມາໂຮເທວນີ້ ເພາະວ່າໂຮເທວນີ້ເພິ່ນຊິຢູ່ໃກ້ບ້ານຂອງພີ່ນ້ອງເນາະ. ອັນນີ້ກໍຊິເປັນບ້ານສີບຸນເຮືອງ. ບ້ານສີບຸນເຮືອງນີ້ກໍຊິເປັນບ້ານທີ່ເຮົາຢູ່ຕອນຍັງນ້ອຍ, ອາຍຸກໍປະມານໝ່ອງ 5-6 ປີພຸ້ນລະນີ້ເນາະ. ໂຮງແຮມໂຊກໄຊພອນ ເຮົາເຊົ່າຄືນໜຶ່ງ 300,000 ກີບ ແລ້ວເພິ່ນກໍມີແບບ VIP ເນາະ. ເຮົາບໍ່ຕ້ອງການ, ເຮົາຕ້ອງການແບບ simple ນີ້ເນາະ. ອັນນີ້ກໍຊິເປັນບັນຍາກາດຕອນເຊົ້າ 6 ໂມງເຊົ້າເດີພີ່ນ້ອງ. ອັນນີ້ກໍຊິເປັນທາງໜ້າຂອງໂຮງແຮມໂຊກໄຊພອນໂຮເທວ Welcome ແລ້ວເພິ່ນກໍມີສະນ້ຳ ອ່າງນ້ຳ ມີດອກບົວ. ໂອເຄ ມື້ນີ້ເຮົາຊິອອກມາຍ່າງເລາະ ຕ່າງເອັກຊີໄຊເນາະ ຕອນເຊົ້າ. ເຮົາມາຢູ່ໂຊກໄຊພອນນີ້ກະສະດວກແນວໜຶ່ງ ເພາະວ່າ ເພາະວ່າບໍລິເວນນີ້ກະໃກ້ບ້ານພີ່ນ້ອງເນາະ, ໃກ້ບ້ານທີ່ເຮົາຢູ່ສະໄໝແຕ່ກີ້ຕອນຍັງນ້ອຍ. ຮົາກໍເລີຍໄດ້ມາພັກເຊົາຢູ່ນີ້. ຕົ້ນໝາກຕະກົບ. ມີຫຼາຍຮ້ານ ເພິ່ນກໍຍັງບໍ່ທັນເປີດເນາະ ເພາະວ່າຍັງເປັນຕອນເຊົ້າ. ອັນນີ້ກໍຊິເປັນຮ້ານເຂົ້າປຽກທີ່ມີຊື່ສຽງ. ເຮົາເຄີຍມາກິນຕະຫຼອດ ຮ້ານເຂົ້າປຽກແມ່ຕູ້ເຕັງ ເພິ່ນກໍຍັງບໍ່ທັນເປີດເນາະ. ອັນນີ້ແຫຼະພີ່ນ້ອງ 6 ໂມງເຊົ້າ ຢູ່ບ້ານສີບຸນເຮືອງ ນະຄອນຫຼວງວຽງຈັນ. ຢູ່ບ້ານສີບຸນເຮືອງນີ້ ເພິ່ນກໍມີແບບໂຮເທວຫຼາຍເນາະ. ອັນນີ້ກໍຊິເປັນແບບໂຮເທວຄືກັນ. ອັນພວກນີ້ກໍເປັນໂຮເທວ ຫາກແຕ່ວ່າເຮົາໄປເຊົ່າຢູ່ໂຊກໄຊພອນ ເພາະວ່າມັນຖືກກວ່ານີ້. ໂຊກໄຊພອນເຮົາຈ່າຍຄືນໜຶ່ງ 300,000 ຢູ່ນີ້ຄືນໜຶ່ງ 500,000. ບ່ອນນີ້ກະເບິ່ງຄືແບບໂອເຄຢູ່ເນາະ ຫາກແຕ່ວ່າເຮົາກໍບໍ່ເຄີຍມາເຊົ່າ. ຕົ້ນດອກຈຳປາ. ອັນນີ້ແຫຼະພີ່ນ້ອງ ເພິ່ນເອີ້ນວ່າຈຳປາເມືອງລາວ. ຢູ່ປະເທດລາວ ເຮົາຊິໄປແຖວໃດ ກໍມີແຕ່ຕົ້ນຈຳປາເນາະ. ມື້ນີ້ກໍຄືວ່າໄຄໆແດ່ເນາະ ລົດບໍ່ຫຼາຍຕອນເຊົ້າ. ເພິ່ນຊິມີອັນນ່າ ນັກຮ້ອງເດີນີ້ເດີ ທີ 14 15 16 ສົງໄສອັນນ່າ ຊ່ວງສົງການປີໃໝ່ນີ້ແຫຼະເນາະ ເພິ່ນກໍມີນັກຮ້ອງຫຼາຍຄົນ. ສົງໄສເພິ່ນຕຽມໃສ່ບາດ. ຮ້ານນີ້ ລອດໂຕເລຍ ຊິເປັນຮ້ານແບບຂາຍອາຫານອາເມລິກາ ອາຫານຝຣັ່ງ. ເພິ່ນມີແຮມເບີເກີ ມີຟຣາຍຊິກເກັນ ອາຫານຫຼາຍແບບເນາະ ຫາກແຕ່ວ່າຊິເປັນອາຫານຝຣັ່ງ. ທຳມະດາຕອນສວຍນີ້ລົດຫຼາຍ ບໍລິເວນນີ້ເນາະ. ບັດນີ້ເຮົາກໍຊິຍ່າງຂຶ້ນໄປທາງນີ້ ແລ້ວກໍໄປແວ່ເບິ່ງປະຕູໄຊ. ເອົ້າ ໝໍນີ້ເຮັດຫຍັງໝໍນີ້? ເອົ້າ ມີບັນຫາບໍ່? ເອົ້າ. ຄືມາເກັ່ງແທ້ບັດນີ້ ບາດເຮົາຍ່າງໜີຄືມາເກັ່ງແທ້. ກະຊິເປັນໂຮເທວຄືກັນ. ໂອ້ ມີຮອດຮ້ານອາຫານເຢຍລະມັນ German Restaurant ຢູ່ທາງນີ້ເນາະ ເຂົ້າໄປທາງໃນພຸ້ນ. ເບິ່ງນີ້ພີ່ນ້ອງ ໝາກມ່ວງ. ໝາກມ່ວງເປັນໝາກບັກຫຼາຍໆ. ດີໂຕ ເປັນຕາສະອອນເນາະ. ມາທາງພີ້ກະຊິເປັນປະຕູໄຊພາກ ເດີ່ນປະຕູໄຊ. ຕອນເຊົ້າໆກະຊິມີພໍ່ແມ່ພີ່ນ້ອງເພິ່ນມາຍ່າງມາແລ່ນເອັກຊີໄຊເນາະ. ໄຟເພິ່ນຍັງບໍ່ທັນໄດ້ເອົາລົງເນາະ. ມາກາງຄືນນີ້ຄືຊິງາມດີ. ມາທາງພີ້ເພິ່ນກະມີສວນດອກໄມ້. ຊິເປັນບ່ອນໃຫ້ຍ່າງໃຫ້ແລ່ນ. ດຽວນີ້ກໍເປັນຕອນເຊົ້າເນາະ ຄົນກໍຍັງບໍ່ຫຼາຍ. ນະ ຕອນນີ້ ຄູບາກັບຈົວໄປຕັກບາດມາເນາະ. ວັດນີ້ກໍຊິຢູ່ໃກ້ປະຕູໄຊ. ໂອ້ ໝາກມ່ວງ ເບິ່ງເອົາພີ່ນ້ອງ ໝາກມ່ວງເປັນໝາກບັກຫຼາຍໆ. ພຸ້ນນະ ມັນຫຼົ່ນ. ເບິ່ງເອົາ ໝາກມ່ວງຫຼົ່ນ ນີ້. ໂອ້ ໝາກມ່ວງນ້ອຍ ພຸ້ນນະ ພຸ້ນນະ. ໂອ້ ມັນຫຼົ່ນເນາະ ນີ້. ໂອ້ ນີ້ ຍັງເປັນໜ່ວຍດີໆຢູ່ນີ້ ມັນຫາກໍຫຼົ່ນເນາະ ມັນຫາກໍຫຼົ່ນ. ຕົ້ນໝາກມ່ວງໃຫຍ່. ເອົ້າ ມັນຊິຫຼົ່ນໃສ່ຫົວ ຢູ່ຊື່ໆກໍຫຼົ່ນລົງມາ. ໂອ້ ໂອ້ ເພິ່ນກໍທຳຄວາມສະອາດເນາະ ຄລີນ. ຮະ? ບໍ່ຈັກໃບ ບໍ່ຈັກໝາກເນາະ. ນີ້ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ໝາກມ່ວງເພິ່ນເປັນອາແທ້ວະ. ພຸ້ນນະ ເປັນພວງຫ້ອຍລັບຊາບ ຫຼົ່ນຖິ້ມເບິດ. ຕົ້ນດອກຄູນ ນີ້ເນາະ ໝາກມ່ວງ. ໂທ້ ພຸ້ນນະ ເປັນຕາເສຍດາຍເວີຍນີ້. ໂອ້ ນີ້ ໂທ້ ສົ້ມດີ. ໂອ້ ຍັງໃໝ່ໆຢູ່ still fresh. ນີ້ ຍັງໃໝ່ໆເລີຍນີ້ ມັນຫາກໍຫຼົ່ນນີ້. ນີ້ ພວກນີ້ນີ້ ນີ້ເນາະ. ໂທ້ ໝາກມ່ວງສົດໆເລີຍ ພຸ້ນນະ. ເບິ່ງເອົາເດີພີ່ນ້ອງ ຢູ່ອາເມລິການີ້ເພິ່ນໄປຊື້ພ້າວໜຶ່ງ ບໍ່ແມ່ນນັ້ນ ຈັກເທົ່າໃດເນາະ ເພິ່ນຊື້ຢູ່ອາເມລິການີ້ ພ້າວໜຶ່ງນີ້ ແພງເດີ. ນີ້ ຄັນຜູ້ໃດຢາກໄດ້ມາເກັບເອົາໂລດນີ້ ພຸ້ນນະ. ໂທ້ ນີ້ ບໍ່ອຶດບໍ່ຢາກ ມັນຫຼົ່ນຖິ້ມເນາະ. ນີ້ກໍເປັນໝາກມ່ວງຕົ້ນໃຫຍ່ເດີພີ່ນ້ອງ ນີ້ເນາະ ໝາກມ່ວງຕົ້ນໃຫຍ່ ຢູ່ໃກ້ໆປະຕູໄຊ. ໂອ້ ເຮົາມາເບິ່ງຕົ້ນອີ່ຫຍັງນີ້. ໂອ້ ໂອ້ ຕົ້ນໄມ້ແບບນີ້ ສ່ວນຫຼາຍເຮົາບໍ່ເຄີຍເຫັນເນາະ ແບບຕົ້ນໄມ້ໃຫຍ່ ຫາກແຕ່ວ່າເປັນຮາກ. ນີ້ ຍັງແຂງໆຢູ່ ຍັງເປັນໜ່ວຍແຂງໆຢູ່. ນີ້ຄືກັນນີ້ ນີ້ຍັງເປັນໜ່ວຍແຂງໆ ຍັງກອບຢູ່. ໂທ້ ເພິ່ນປັດກວາດແລ້ວເພິ່ນກະເອົາຖິ້ມ. ຂະໜາດບໍ່ໄດ້ມີຟ້າລົມໄດ໋ນີ້ນະ ບໍ່ມີຟ້າລົມ ມັນຫຼົ່ນບັກຫຼາຍໆ. ຄັນຟ້າລົມມານີ້ແປວ່າໂນທາງເກັບແລ້ວນີ້ນະ. ອອກມາຕອນເຊົ້າ ມາຍ່າງເອັກຊີໄຊ ຊ່ວງນີ້ລົດກໍບໍ່ຫຼາຍເນາະ. ອັນທາງພຸ້ນເພິ່ນປັດກວາດ ເພາະວ່າໝາກມ່ວງນີ້ຫຼົ່ນຫຼາຍ ເຕັມພື້ນດິນພຸ້ນລະ ໝາກມ່ວງນະ ຫຼົ່ນຫຼາຍ ແລ້ວເພິ່ນກໍໄດ້ມາຄລີນ ເກັບຖິ້ມເນາະ ໝາກມ່ວງນ້ອຍ ໝາກມ່ວງສົ້ມ. ແລະບໍລິເວນນີ້ກໍມີຕົ້ນໝາກມ່ວງຫຼາຍນີ້ ເຮົາຖ່າຍໃຫ້ພີ່ນ້ອງໄດ້ເບິ່ງອີກນີ້. ນີ້ເຮົາມາບ່ອນນີ້ ກໍມີພຸ້ນນະ ໝາກມ່ວງ ໂຕນີ້ເຮົາກໍບໍ່ຮູ້ວ່າໝາກມ່ວງອັນນ່າ ໂມດ ໂຕນີ້ກໍໜ່ວຍໃຫຍ່ໜ້ອຍໜຶ່ງເນາະ. ມັນກໍມີໝາກມັນຫຼົ່ນ. ໂອ້ ນີ້ ໂອ້ ຄັນໜ່ວຍສຸກນີ້ມັນຊິຫຼົ່ນໂລດນີ້. ໜ່ວຍນີ້ນີ້ສຸກນີ້. ໂອ້ ມັນສຸກແລ້ວມັນກໍຫຼົ່ນຖິ້ມເລີຍ. ໂອ້ ຫອມດີເດີ. ຫອມ. ໂອ້ ຍັງດີໆຢູ່ນີ້. ທາງພີ້ກໍຫຼົ່ນຫຼາຍເນາະ. ເດີພີ່ນ້ອງ ມັນກໍສະອອນເວີຍ ໝາກມ່ວງຫຼາຍ ມັນກຳລັງຫ້ອຍ ຕຽມຊິຫຼົ່ນ. ຟ້າລົມມານີ້ແປວ່າ ຢູ່ທາງເກັບແລ້ວນີ້. ຊ່ວງນີ້ກະລົດກະຍັງບໍ່ທັນຫຼາຍເນາະ ເພາະວ່າຍັງເປັນຕອນເຊົ້າຢູ່. ບາດສວຍມາກະເລີ່ມມີລົດຫຼາຍຄັນ. ໂອເຄ ວິດີໂອນີ້ເຮົາກະໄດ້ມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້ກະຊິເປັນບັນຍາກາດຕອນເຊົ້າ ຢູ່ບໍລິເວນປະຕູໄຊພາກ. ໂອ້ ສະອອນໝາກມ່ວງເວີຍ. ອັນນີ້ເຮົາກະຊິຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ກະຊິໄດ້ອັນນ່າ ກັບໄປໂຮເທວເຮົາລະ ຢູ່ບ້ານສີບຸນເຮືອງ. ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.